ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ. ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 31 ປີ ຂຶ້ນໃນວັນທີ 6 ຕຸລາ 2025 ທີ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ມີຕາງໜ້າຈາກພະແນກ, ຫ້ອງການ, ພະນັກງານບຳນານ, ພ້ອມດ້ວຍຕາງໜ້າສະມາຄົມຜູ້ປົກຄອງ, ຄູອາຈານ, ນັກຮຽນ ແລະ ຜູ້ໃຫ້ການສະໜັບສະໜູນເຂົ້າຮ່ວມ. ໃນພິທີ ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຫວນຄືນປະຫວັດຄວາມເປັນມາຂອງວັນຄູແຫ່ງຊາດ ເພື່ອລະນຶກເຖິງຄຸນງາມຄວາມດີຂອງນາຍຄູຄຳ. ການສະເຫຼີມສະຫຼອງວັນຄູແຫ່ງຊາດຄັ້ງນີ້ ເພື່ອສະແດງຄວາມຮູ້ບຸນຄຸນຕໍ່ຄູຜູ້ທີ່ເຄີຍສິດສອນໃນໄລຍະຜ່ານມາ ແລະ ພວມສິດສອນລູກຫຼານໃນປັດຈຸບັນ, ທັງເປັນການເຊີດຊູກຽດສັກສີ, ຖານະບົດບາດຂອງຄູໃນສັງຄົມໃຫ້ສູງຂຶ້ນ, ເຊິ່ງພັກລັດຖະບານແຫ່ງ ສປປ ລາວ ໄດ້ກຳນົດເອົາວັນເຂົ້າຮັບລັດຖະການຂອງນາຍຄູຄຳ, ເຊິ່ງແມ່ນຄູຜູ້ມີສັນຊາດລາວຄົນທຳອິດໃນປີ 1907 ແລະ ຈັດຕັ້ງສະເຫຼີມສະຫຼອງນັບແຕ່ວັນທີ 7 ຕຸລາ 1994 ເປັນຕົ້ນມາ. ຈາກນັ້ນ, ທ່ານ ໄຊຍະເດດ ຊົງມີໄຊ ກໍໄດ້ມີຄຳເຫັນ ແລະ ອວຍພອນແກ່ຄູອາຈານ ແລະ ນັກຮຽນ, ເຊິ່ງທ່ານໄດ້ສະແດງຄວາມຢ້ຽມຢາມຖາມຂ່າວມາຍັງຄູອາຈານ, ນັກຮຽນ, ພ້ອມທັງຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະອຳນວຍການ, ຄູອາຈານ ແລະ ນັກຮຽນຍາດມາໄດ້ໃນໄລຍະຜ່ານມາ. ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການຮຽນການສອນ ກໍຄືຄູອາຈານ ທີ່ຍາມໃດກໍເອົາໃຈໃສ່ສິດສອນນັກຮຽນ ໂດຍບໍ່ຮູ້ອິດຮູ້ເມື່ອຍ, ຖືເອົານັກຮຽນເປັນໃຈກາງໃນການຖ່າຍທອດຄວາມຮູ້ຕະຫຼອດມາ. ຮຽກຮ້ອງມາຍັງຄູອາຈານ ສືບຕໍ່ພັດທະນາດ້ານຄວາມຮູ້ຄວາມສາມາດສູງຂຶ້ນ ເພື່ອນຳມາຖ່າຍທອດໃຫ້ນັກຮຽນ ໃຫ້ກາຍເປັນຄູສອນດີສອນເກັ່ງ, ສ້າງນັກຮຽນເກັ່ງໃຫ້ຫຼາຍຂຶ້ນໃນແຕ່ລະສົກຮຽນ. ແລະ ນັກຮຽນກໍຕ້ອງຕັ້ງໃຈຮ່ຳຮຽນ, ນຳເອົາຄວາມຮູ້ທີ່ຄູອາຈານຖ່າຍທອດໃຫ້ມາພັດທະນາຕົນເອງ, ໃຫ້ນັກຮຽນດີຮຽນເກັ່ງ, ກາຍເປັນຜູ້ສືບທອດທີ່ດີໃນອະນາຄົດ. ໃນພິທີດັ່ງກ່າວ ໄດ້ມອບໃບຍ້ອງຍໍຂັ້ນພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໃຫ້ຄູສອນທີ່ມີຜົນງານດີເດັ່ນ ປະຈຳສົກຮຽນ 2024-2025 ແລະ ມອບຂອງຂວັນໃຫ້ພະນັກງານຄູອາຈານບຳນານ. ນອກຈາກນີ້, ໃນພິທີຍັງໄດ້ຮັບຊົມການສະແດງສິລະປະວັນນະຄະດີຂອງນັກຮຽນ, ປະກອບມີ ບົດຟ້ອນ, ຮ້ອງເພງ, ຂັບລຳ, ການໄຫວ້ຄູຂອງນັກຮຽນ ແລະ ກິດຈະກຳອື່ນໆ, ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນຕະຫຼອດງານ.